ມາບ່ອນນີ້ ຄົນຫຼາຍເລີຍ ເວລາ 3 ໂມງປາຍເນາະ. ເພາະວ່າສ່ວນຫຼາຍບ່ອນນີ້ລົດມັນບໍ່ຕິດເນາະ ລົດມັນບໍ່ໄດ້ໜາແໜ້ນ ເຂົາເຈົ້າກະໃຊ້ລົດສ່ວນ. ຕອນນີ້ເຮົາຢູ່ທີ່ຖະໜົນກຳແພງເມືອງ ມື້ນີ້ກະຊິພາທຸກຄົນອອກໄປໄອເຕັກເນາະ. ມື້ນີ້ກະຖືວ່າອາກາດກໍຄ່ອນຂ້າງວ່າແຈ່ມໃສດີ ແລ້ວກະມື້ນີ້ກະວ່າຊິໄປຫາຍ່າງຫຼິ້ນໄອເຕັກ ພາທຸກຄົນໄປເບິ່ງບັນຍາກາດຮ້ານຄຳຊັ້ນສອງທີ່ໄອເຕັກເນາະ. ເຮົາກະຊິຮູ້ກັນວ່າໃນຊ່ວງນີ້ຖືວ່າລາຄາຄຳກໍຄ່ອນຂ້າງວ່າຂຶ້ນສູງເນາະ ຊ່ວງນີ້ຖືວ່າບາດໜຶ່ງ 45 ລ້ານກັນເລີຍຕອນນີ້. ດຽວໄປເບິ່ງກັນທຸກຄົນວ່າບັນຍາກາດຢູ່ທີ່ໄອເຕັກ ຄົນມາຊື້ມາຂາຍຄຳຫຼາຍບໍ່. ເຮົາກະຊິໄປຫາກິນເຂົ້າຢູ່ໄອເຕັກເລີຍ ຢາກກິນເຂົ້າ ກໍເລີຍຊິເຂົ້າໄປໄອເຕັກເນາະ ເລີຍຊິພາທຸກຄົນເບິ່ງບັນຍາກາດໄອເຕັກ. ຢູ່ໄອເຕັກກໍມີງານຄອນເສີດພ້ອມເນາະ ມື້ນີ້ມີງານໃຫຍ່ ງານຂອງລຳໄຍໄຫທອງຄຳ ຄອນເສີດ. ອັນນີ້ກໍເປັນບັນຍາກາດວັນພະຫັດເນາະທຸກຄົນ. ໂອ້ ທາງໜ້າເຮົາກໍມີເວທີຄອນເສີດຕອນແລງເນາະ ຈະເປັນຕອນແລງຄອນເສີດ ມີການອ້ອມກັ້ນຄົນເບິ່ງພ້ອມ. ໂອ້ ເວທີໃຫຍ່ເລີຍ. ດຽວເຂົ້າໄປໄອເຕັກກ່ອນເນາະ ໄປຈອດລົດໄວ້ຢູ່ບິກຊີ ເພາະວ່າບິກຊີຈອດລົດຟຣີ. ບິກຊີຊ່ວງນີ້ກໍຖືວ່າຄົນບໍ່ຫຼາຍປານໃດ ມື້ໜ້າຈັ່ງຊິພາທຸກຄົນເຂົ້າໄປເບິ່ງບິກຊີເນາະ. ຊິເອົາລົດໄປຈອດໄວ້ ໄປເບິ່ງບັນຍາກາດຢູ່ທີ່ໄອເຕັກກັນທຸກຄົນ. ເຮົາມາຕອນນີ້ກະເວລາ 2 ໂມງເນາະ ຖືວ່າແດດກຳລັງຮ້ອນເລີຍ. ເມື່ອຄືນນີ້ຝົນຕົກເນາະ ຢູ່ວຽງຈັນ. ຢູ່ໄອເຕັກກໍມີຫຼາຍໆຢ່າງເນາະ ມາເປີດຢູ່ນີ້ ມີອາເມຊອນ ມີບິງຊຸນ ບໍ່ຮູ້ວ່າມີເຊຍແລ້ວຫຼືບໍ່. ຊ່ວງນີ້ກະລາຄາຄຳກໍຄ່ອນຂ້າງວ່າຂຶ້ນສູງເນາະ ດຽວເຂົ້າໄປເບິ່ງກັນ ບັນຍາກາດຂອງການຊື້ຂາຍຄຳ ຖືວ່າລາຄາຄຳກໍຂຶ້ນບໍ່ຢຸດຊ່ວງນີ້. ຢາກງຽບໆເນາະ ບິກຊີກໍຢາກງຽບໆ ຄົນລາວບໍ່ມັກເຂົ້າຫ້າງປານໃດ ສ່ວນຫຼາຍເຂົາເຈົ້າຈະມັກແບບຈອດລົດລົງຊື້ແລ້ວກໍຂຶ້ນລົດເລີຍນະທຸກຄົນ ມັກແບບງ່າຍໆ. ພໍມາເບິ່ງໄອເຕັກຊັ້ນລຸ່ມກໍຖືວ່າມີການຈັດໃໝ່ເນາະ ທາງລຸ່ມເຂົາເຈົ້າຂາຍຊຸດນອນ. ດຽວຍ່າງຂຶ້ນໄປເບິ່ງບັນຍາກາດຊັ້ນສອງກັນ. ໂອ້ ບັນຍາກາດໄອເຕັກຊັ້ນສອງເນາະ ຮ້ານຂາຍຄຳ ຄົນກໍຫຼາຍ ທັງຄົນມາຊື້ມາຂາຍ. ຂໍເຊີນໝາຍເລກ ໜຶ່ງ ສອງ ສາມ ທີ່ຫ້ອງບໍລິການ ຂໍເຊີນໝາຍເລກ ຫຼາຍເລີຍຄົນ ຢູ່ນີ້ກໍຈົນຈົກບັດຄິວ. ຮ້ານຄຳພູວົງເນາະ ເປັນຮ້ານຄຳທີ່ຄົນນິຍົມອັນດັບໜຶ່ງ. ຖືວ່າຫຼາຍເລີຍເນາະ ທັງຄົນມາຊື້ມາຂາຍ ໄອເຕັກຊັ້ນສອງ. ດຽວເຮົາຊິພາທຸກຄົນຂຶ້ນໄປເບິ່ງຊັ້ນສາມ ແລ້ວກໍຊິພາທຸກຄົນຍ່າງອອກໄປເບິ່ງບັນຍາກາດບ່ອນເຂົາເຈົ້າຈະຈັດຄອນເສີດຕອນແລງເນາະ. ຄຳນາງສຳລານ ໂພທິສານ. ມາເບິ່ງຊັ້ນສາມກັນທຸກຄົນ ວ່າມີຮ້ານຄ້າເຂົ້າໃໝ່ ມີຫຍັງບໍ່. ບາງຮ້ານກໍອອກເນາະ ບາງຮ້ານກໍເຂົ້າມາ ຢູ່ທາງໜ້າເຮົານີ້. ແຕ່ກ່ອນມັນຈະມີຮ້ານຂາໄກ່ນີ້ບໍ່ຢູ່ນີ້ ດຽວນີ້ປິດລະ. ຊັ້ນສາມ. ດຽວຂຶ້ນໄປເບິ່ງຊັ້ນສີ່ກ່ອນເນາະ ຂຶ້ນໄປເບິ່ງຊັ້ນສີ່ ແລ້ວຈັ່ງຊິພາທຸກຄົນລົງໄປບ່ອນສະກາຍວອກ ທາງຍ່າງໄປຕຶກເກົ່າ. ຮ້ານຄ້າກໍບໍ່ຫຼາຍ ຢູ່ໄອເຕັກ ຄົນກໍທຳມະດາ. ສ່ວນຫຼາຍວັນເສົາວັນທິດຄົນຊິຫຼາຍຢູ່ໄອເຕັກນີ້. ຄືວັນທຳມະດານີ້ກະຄົນມາຍ່ອມມາແຍ່ມຈັ່ງຊີ້ເນາະ. ຢູ່ນີ້ກະມີແຕ່ເປັນຮ້ານໂຊນເຄື່ອງຫຼິ້ນ. ນີ້ເຂົາເຈົ້າກະແຕ່ງວັນຮາໂລວີນ ໃຫ້ເດັກນ້ອຍມາຖ່າຍຮູບ. ຢູ່ໂຊນນີ້ກະເປັນບ່ອນນັ່ງ ບ່ອນນັ່ງຖ້າເນາະ ມີບ່ອນສາກໂທລະສັບໃຫ້ພ້ອມ. ຄັກເວີຍ ນັ່ງນອນສະບາຍເລີຍ. ມາຖ້າອັນນັ້ນ ລູກຫຼານເຂົາເຈົ້າຫຼິ້ນຂອງຫຼິ້ນເນາະ. ບ່ອນນີ້ກະເປັນໂຊນນັ່ງ ນັ່ງຖ້າ. ຢູ່ນີ້ມັນມີລານສະເກັດເນາະ ເຂົາເຈົ້າຫຼິ້ນສະເກັດ. ດຽວມາເບິ່ງກັນ. ໄວລຸ້ນ ມ.ປາຍ ເຂົາເຈົ້າມາຫຼິ້ນສະເກັດ. ຫຼິ້ນຄືເຂົາບໍ່ເປັນເນາະ ຢາກຫຼິ້ນຄືເຂົາຢູ່. ດຽວຍ່າງລົງໄປແຖວທາງສະກາຍວອກທຸກຄົນ. ບໍ່ມີຄວາມໄປຫຍັງເລີຍ. ໂອ້ ບັນຍາກາດທາງສະກາຍວອກ ເຂົາເຈົ້າເອົາອັນນີ້ອອກເບິດເນາະ ໂລ່ງ ຮ້ານຂາຍເຄື່ອງເຂົາເຈົ້າເອົາອອກ. ເບິ່ງທຸກຄົນ ນີ້ເນາະ ຕອນແລງຈະມີງານຄອນເສີດຂອງລຳໄຍ ໄຫທອງຄຳ ມາຈາກຝັ່ງໄທ. ມາເບິ່ງ ໂອ້ ເປັນເວທີໃຫຍ່ເລີຍ. ເວທີງາມເລີຍ ເຂົາເຈົ້າເຮັດ. ສຸດຍອດເລີຍ. ໂອ້ ຕອນແລງທຸກຄົນ ຜູ້ໃດຢາກມາເນາະ ຢ່າລືມ ງານເລີ່ມປະມານ 7 ໂມງເນາະ ຄອນເສີດລຳໄຍ ໄຫທອງຄຳ. ລາຄາປີ້ເຂົ້າຊົມກະປະມານ 250,000 ເນາະ 250,000 ກີບ ຄ່າເຂົ້າຊົມ. ມີບູດຂາຍເບຍ. ມີຫຼາຍຢ່າງເລີຍ. ດຽວມາຍ່າງເບິ່ງບັນຍາກາດຄິວລົດໄອເຕັກກັນທຸກຄົນ. ມັນຊິມີສະຖານີລົດເມໄອເຕັກເນາະ ຢູ່ທາງຫຼັງຕຶກເກົ່າ. ບໍ່ໄດ້ພາທຸກຄົນມາເບິ່ງໂຊນນີ້ດົນລະ. ທາງນັ້ນເປັນສວນສະໜຸກໄອເຕັກ ບຶງທາດຫຼວງເນາະ ທາງ. ດຽວຍ່າງໄປເບິ່ງມຸມນະ. ໂອ້ ເວທີໃຫຍ່ເລີຍ ຄອນເສີດລຳໄຍໄຫທອງຄຳ ເວທີອະລັງການຂະໜາດ. ພາທຸກຄົນຍ່າງມາເບິ່ງມຸມນີ້ເນາະ ສະຖານີລົດເມໄອເຕັກ. ຄົນກໍບໍ່ຫຼາຍເນາະ ຖືວ່າສ່ຳວ່າເປັນບ່ອນຈອດລົດຊື່ໆ. ຄວາມຄາດໝາຍຂອງເຂົາເຈົ້າທີ່ມາເຮັດສະຖານີໄອເຕັກນີ້ ກໍຄິດວ່າໄອເຕັກນີ້ໜ້າຈະເປັນສູນກາງຂອງຄົນທີ່ວ່າມາກິນມາຫຼິ້ນເນາະ ມີຄົນມານີ້ຫຼາຍຫັ້ນນະ. ແຕ່ວ່າເຮົາເຫັນ ຢ່າງທີ່ເຮົາເຫັນນີ້ ສ່ວນໃຫຍ່ກະເປັນບ່ອນທີ່ເຂົາເຈົ້າມາຈອດລົດ ໄດ້ມາຈອດລົດເນາະ. ຄົນມາຂຶ້ນຢູ່ນີ້ກະໜ້ອຍ ຄົນມາຂຶ້ນຢູ່ນີ້ແທບຈະບໍ່ມີລະ ເພາະວ່າສ່ວນຫຼາຍບ່ອນນີ້ລົດມັນບໍ່ຕິດເນາະ ລົດມັນບໍ່ໄດ້ໜາແໜ້ນ. ເຂົາເຈົ້າກະໃຊ້ລົດສ່ວນຕົວ ກະຊິມີລົດເມຂຽວ ທີ່ທາງລັດຖະບານຍີ່ປຸ່ນເນາະ ມອບໃຫ້. ທາງນັ້ນກະເປັນຕຶກຄອນໂດອາພາດເມັນບຶງທາດຫຼວງ ໂຄງການເຟສ 1 ເຂົາເຈົ້າເນາະ. ກໍມີຄົນຢູ່ປະມານເຈັດແປດຕຶກເນາະ, ອີກສອງຕຶກສາມຕຶກທາງຫຼັງຫັ້ນ ກໍຍັງບໍ່ທັນມີຄົນຢູ່. ກໍຊິປະມານນີ້ທຸກຄົນ, ພາທຸກຄົນມາເບິ່ງບັນຍາກາດທີ່ໄອເຕັກມື້ນີ້ເນາະ. ຕອນນີ້ກໍເວລາ 2 ໂມງປາຍໆ, ແລ້ວຍ່າງໄປຫາເລາະຫາຂອງກິນກ່ອນ. ໂອ້ ບັນຍາກາດໄອເຕັກ. ໂອ້ ມາບ່ອນນີ້ຄົນຫຼາຍເລີຍ, ເວລາ 3 ໂມງປາຍເນາະ. ຖືວ່າຊ່ວງນີ້ເຂົາເຈົ້າກໍບໍ່ໃຫ້ ອອກກົດມາວ່າບໍ່ໃຫ້ຊື້ຄຳຜູ້ໜຶ່ງກາຍ 50 ລ້ານເນາະ, ເຫັນໃນເຟສ ເພາະວ່າເຂົາເຈົ້າ ພາະວ່າຄຳບໍ່ພໍເນາະ ໃຫ້ຫຼາຍໆຄົນຊື້ ເພາະວ່າຫຼາຍໆຄົນກໍບໍ່ກ້າເອົາເງິນໄວ້ ຊື້ແຕ່ຄຳໄວ້ເນາະ ຊື້ຄຳເກັງກຳໄລ.